ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳພະຍາດຕິດຕໍ່ທາງເພດສຳພັນເດີ, ເຊັ່ນວ່າພວກທີ່ເປັນໂລກໜອງໃນ, ອັກເສບຕາມທໍ່ສົ່ງ, ອັກເສບຕາມແກ່ນອັນທະເນາະ, ບາງຄົນອາດຈະມີນ້ຳໃສໆອອກມາຕາມທໍ່ສົ່ງເດີ ຫຼືພວກທີ່ເປັນອັນຫູດຫອນໄກ່, ຫູດຫອນໄກ່ ບາງຄົນຈະເປັນຕໍຫູດ, ເປັນຫູດຄືອັນຫອນໄກ່ນີ້ເນາະ. ຈະເປັນຢູ່ຕາມປາຍບໍ ຫຼືວ່າຕາມລຳຂອງອະໄວຍະວະເພດເນາະ ຫຼືວ່າພວກທີ່ເປັນເຊື້ອລາ, ພວກທີ່ເປັນເຊື້ອລາບາງຄົນເນີ້ຍຈະເປັນຕຸ່ມອ້ອມຕາມປາຍຕາມລຳ ມັນບໍ່ເຈັບບໍ່ແສບ ແຕ່ເຮັດໃຫ້ເຮົາລຳຄານ ພວກທີ່ເປັນເຊື້ອລາເນາະ ຫຼືວ່າພວກທີ່ເປັນຕົກຂາວ, ຕົກຂາວຂຽວ, ຕົກຂາວຂຸ້ນ ຫຼືວ່າຕົກຂາວ ບາງຄົນອາດຈະມີເລືອດປົນອອກມານຳໂຕນີ້ເນາະ ຫຼືບາງຄົນຫັ້ນ ເວລາມີເພດສຳພັນນີ້ນະ ຈະເຈັບຈະແສບເນາະ ເຮັດໃຫ້ມີກິ່ນອອກມາແບບເຮົາບໍ່ມີຄວາມໝັ້ນໃຈຊີ້ນະ. ບາງຄົນກະມີເພດສຳພັນນຳຜົວບໍ່ໄດ້ ເພາະວ່າມັນເຈັບມັນແສບຊີ້ນະ. ຖ້າໃຜມີອາການແບບນີ້ກະຂໍແນະນຳເນາະ ຜະລິດຕະພັນໂຕນີ້ເດີ. ໂຕນີ້ກະຄືເປັນແຮັບປີວັນເນາະ ແຮັບປີວັນໂຕນີ້ມັນຈະເປັນກ່ອງແບບນີ້ເນາະ ແມ່ນເຮົານຳເຂົ້າຈາກປະເທດໄທ. ໂຕນີ້ມີ ອຢ ເດີ ມີ ອຢ ລຽບຮ້ອຍ ເຮົານຳເຂົ້າຈາກປະເທດໄທ. ກິນໄປມັນຈະບໍ່ມີສານຕົກຄ້າງທາງໃນ ປອດໄພໄດ້ເນາະ ໂຕນີ້ເນາະ. ໂຕນີ້ກໍຄືມັນເປັນຢາທີ່ວ່າຮັກສາພະຍາດຕິດຕໍ່ທາງເພດສຳພັນເນາະ ຢາໂຕນີ້ນະ. ຖ້າຜູ້ໃດເປັນກໍໃຫ້ຄ້ຽວຮັກສາເດີ ບໍ່ຄວນປ່ອຍປະໄວ້ດົນ. ຖ້າຈະປ່ອຍປະໄວ້ດົນ ມັນຈະເຮັດໃຫ້ພະຍາດແຊກຊ້ອນເກີດຂຶ້ນໄດ້ ເຮັດໃຫ້ຮ່າງກາຍເຮົາຫັ້ນເຈັບອອດໆແອດໆໄດ້. ຖ້າຜູ້ໃດເປັນກໍໃຫ້ສາມາດຄ້ຽວຮັກສາເນາະ ພະຍາດໂຕນີ້ເນາະ. ຖ້າຜູ້ໃດສົນໃຈກໍສາມາດຕິດຕໍ່ມາຫາແມ່ຄ້າໄດ້ ໄດ້ທີ່ບ້ານໜອງພະຍາເນາະ ແມ່ຄ້າຕັ້ງມີຮ້ານຢູ່ ຈຳໜ່າຍຢູ່ໜອງພະຍາເດີ ຮ້ານຂອງເຮົາເນາະ. ຖ້າຜູ້ໃດສົນໃຈກໍສາມາດຕິດຕໍ່ມາໄດ້ທີ່ເບີ 29802349 ເນາະ. ຍິນດີໃຫ້ຄຳປຶກສາເດີ.